ຕອນນີ້ເຮົາຈະມາສຶກສາກັນທີ່ກຣາຟຊຸຍ ກຣາຟຊຸຍກໍຖືວ່າຕອນນີ້ເປັນເທຣນຂາຂຶ້ນງາມໆເລີຍ. ເພາະສະນັ້ນເຮົາຈະມາບໍລິຫານທຶນ 400 USDT ນີ້ ໃນເວລາ 30 ນາທີນີ້ເນາະ ສ້າງກຳໄລໃຫ້ໄດ້ປະມານ 25 ຫຼືວ່າ 50 ຫຼຽນຂຶ້ນໄປຊະເນາະ 50 ຫຼຽນຂຶ້ນໄປ. ກໍຈະໃຊ້ການບໍລິຫານທຶນເນາະ ເລີ່ມຕົ້ນທີ່ 20 USDT ຈະເປັນອໍເດີຕໍ່ໄປ. ໂອ້ ສຳລັບຊ່ວງນີ້ຖືວ່າເປັນເທຣນຂາຂຶ້ນງາມໆແບບນີ້ນີ້ ເຮົາຕາມເທຣນນີ້ໂອກາດກຳໄລສູງເດ້. ມາ ຄັນມັນລົງມາໄດ້ ມັນກໍຍັງພຸ່ງຂຶ້ນໄປເນາະ. ໜຶ່ງ ໂອ້ ໜ້າຈະເປັນຊື້ຫຼາຍອໍເດີຢູ່ ສຳລັບເທຣນຂາຂຶ້ນເນາະ. ຊ່ວງນີ້ສັງເກດ MACD ກໍຄ່ອນຂ້າງວ່າສອງເສັ້ນ ເສັ້ນສີຟ້າ ເສັ້ນສີສົ້ມນີ້ຂະໜານກັນຂຶ້ນໄປ ແລະ ວໍລຸ່ມເປັນສີຂຽວເນາະ. ດີແທ້ມັນຂຽວໆແທ້ໆກ່ອນເນາະ. ໂອ້ ເລີ່ມສະວິງໜ້ອຍໜຶ່ງແລ້ວເດ້ ບໍ່ເປັນຫຍັງ ຕາມເທຣນຂຶ້ນໄປ ໜຶ່ງອໍເດີຊື້ຂຶ້ນໄປ. ໂອ້ ຖ້າວ່າພາດ ເຮົາກໍຈະໃຊ້ມາຕິງເກວໃນການບໍລິຫານທຶນ. ຖ້າວ່າບໍ່ພາດ ເຮົາກໍຈະເດີນທີ່ 20 ຫຼຽນ 20 ຫຼຽນໄປເນາະ. ຈຸດນີ້ກໍຖືວ່າຕາມເທຣນ. ໂອ້ ແຮ່ງຂາຍເທເນາະ. ສັງເກດ MACD ຄ່ອນຂ້າງວ່າຈະໂນ້ມໜ້ອຍໜຶ່ງລະ ໂນ້ມລົງໜ້ອຍໜຶ່ງລະ ກໍຖືວ່າອາດຈະກັບຕົວໄດ້ເນາະ ຖືວ່າອາດຈະກັບຕົວ. ສັງເກດແຮງຊື້ກໍຄ່ອນຂ້າງວ່າເຂົ້າມາ ເຂົ້າມາຢູ່ເດ້ ຕາມເສັ້ນລາຄາ ແລ້ວກັບຜັກດັນ ຜັກດັນຂຶ້ນ ຜັກດັນຂຶ້ນ. ໂອເຄ ຈັດໄປ ອໍເດີແລກແຫກໝານ. ໂອ້ຍ ປາ ສະວິງສົ່ງທ້າຍຊ້ຳເນາະ. ສະວິງສົ່ງທ້າຍຊ້ຳເດ້ ຂຶ້ນໄປຍັງດີດລົງມາເນາະ. ເອົາ ບໍ່ເປັນຫຍັງ ຕ້ອງໄດ້ບໍລິຫານທຶນຂຶ້ນໄປ ບໍລິຫານທຶນຂຶ້ນໄປ ຈັງຫວະນີ້ເນາະ. ກຳລັງເທຣນຂາຂຶ້ນງາມໆ ຜັກດັນຂຶ້ນແລ້ວລົງມາເສີຍເນາະ. ຊື້ຂຶ້ນໄປອີກໜຶ່ງອໍເດີກ່ອນ ຈັງຫວະນີ້ຂໍຕາມເທຣນຢ່າງດຽວ. ສັງເກດຄ່ອນຂ້າງວ່າຜັກດັນຂຶ້ນ ຜັກດັນຂຶ້ນ. ຖ້າວ່າຂຶ້ນສະຫຼັບ ຂຶ້ນສະຫຼັບນີ້ເສັດເນາະ. ໂອ້ ຊ່ວງນີ້ຂຶ້ນສະຫຼັບຊ້ຳເດ້. ຈາກວໍລຸ່ມສີຂຽວ ແລະ MACD ນີ້ ຜັກດັນແຮງຊື້ ຜັກດັນຂຶ້ນຢ່າງຮຸນແຮງ ຈົນທະລຸແນວລາຄາເກົ່າຂຶ້ນໄປແລ້ວເນາະ. ກໍເລີຍຕາມເທຣນຊື້ຂຶ້ນໄປອີກໜຶ່ງອໍເດີ. ຂຶ້ນໄປກ່ອນ ຂຶ້ນໄປກ່ອນ ຂຶ້ນໄປກ່ອນ. ຢ່ານິ່ງ ຢ່ານິ່ງ ຂຽວແລ້ວກໍຂຽວ. ເອິບຂຶ້ນໄປ ເອິບຂຶ້ນໄປ. ໂອ້ ບໍ່ໄດ້ຊ້ຳເນາະ. ປ່ຽນກາບຢ່າງວ່ອງໄວ ປ່ຽນກາບຢ່າງໄວ. ບໍ່ໄດ້ລະ ປ່ຽນກາບເນາະ. ມາ ຈະມາວິເຄາະກັນທີ່ກາບ BTC ເນາະ ວັນນີ້ເນາະ. ໂອ້ຍ ເມື່ອກີ້ເທຣນຂາຂຶ້ນງາມໆ ແລ້ວພັດລົງມາອີກເນາະ. ບໍ່ໄດ້ ກາບ BTC ເບິ່ງຖ້າວ່າບໍລິຫານທຶນຂຶ້ນໄປ ຢ່າງໜ້ອຍກໍຕ້ອງຫົກເຈັດອໍເດີເນາະ. ຖ້າວ່າຫົກເຈັດອໍເດີວິນ ກໍຖືວ່າກຳໄລງາມໆ. ໂອ້ ແຮງຂາຍເລີ່ມເທລົງມາເນາະ ຈາກລາຄາສູງສຸດ MACD ພັກ ແຕ່ວ່າດຽວໆເນາະ. ມາຕາມຂາຍໜຶ່ງອໍເດີ ແຮງຂາຍເລີ່ມເທລະ ຈາກຜັກດັນຈຸດນີ້ ແຮງຂາຍເທລົງມາ ຫຼຸດໂຊນມາຈົນໄດ້. ສັງເກດ MACD ຂອງເຂົາວ່າໂກ່ງລົງມາແລ້ວ ອ້ອມໂນ້ມລົງມາແລ້ວ ຕາມຂາຍດອກດຽວນີ້. ໂອ້ຍ ຂຽວແດງ ຂຽວແດງເນາະ. ຈັງຫວະນີ້ມັນຍັງບໍ່ເຖິງເສັ້ນລາຄາເດ້ເນາະ ເສັ້ນລາຄານ້ອຍໆນີ້. ຖ້າວ່າເຖິງເສັ້ນລົງ ອາດຈະລົງມາເຖິງເສັ້ນລາຄາໄດ້. ໂອ້ຍ ລົງກ່ອນ ລົງກ່ອນ ລົງກ່ອນ. ລົງມາ ລົງມາ ລົງມາ. ອ້າວ ບໍ່ລົງຊ້ຳ. ພາດໄປສາມອໍເດີແລ້ວເນາະ ສາມອໍເດີລະ. ຈັງຫວະນີ້ໄປສາມອໍເດີລະ. ບໍລິຫານທຶນຂຶ້ນໄປຕື່ມເນາະ. ຈັງຫວະນ້ອຍໆນີ້ກະບໍ່ລົງມາຕໍ່. ມາຈັງຫວະນີ້ຄືເກີດການກັບຕົວຂຶ້ນໄປ ຕາມແນວໂນ້ມຊື້ຂຶ້ນໄປໜຶ່ງອໍເດີ. ສັງເກດວ່າມັນຊິລົງມາກໍລົງບໍ່ໄດ້ລະ ແຮງຊື້ຜັກດັນຂຶ້ນໄປອີກ. ເພາະສະນັ້ນຕາມຊື້ຂຶ້ນໄປເລີຍ ອໍເດີນີ້ເນາະ. ເປັນອໍເດີທີສາມຂອງແທ່ງທຽນສີຂຽວອີກເດ້. ແທ່ງທຽນຊື້ ໂອກາດທີ່ວ່າຈະຂຶ້ນໄປຫາເສັ້ນແນວຕ້ານນີ້ກໍມີເນາະ. ສະນັ້ນຕາມຂຶ້ນໄປເລີຍ ຈັງຫວະນີ້ນະ. ໂອ້ ແຕ່ວ່າເຮົາໄປໜ້ອຍເນາະ ໄປ 80 ເຮົາຂຶ້ນໄປ 80. ກໍຖືວ່າບໍລິຫານທຶນຍັງບໍ່ ເຮົາຈະໃຫ້ໄປຍາວໆ. ໂອ້ ປານເສົາໄຟແລ້ວເລີຍເນາະ. 2 1 0 ຈັດໄປ. ໂອເຄ ງາມໆ ຈັກອໍເດີເນາະ. ປານວິນອໍເດີທີສີ່ພຸ້ນເດ້ ອໍເດີທີສີ່ ກໍຍັງຂາດທຶນຢູ່ເນາະ. ໜ້າຈະໄປທາງ 100 ປາຍນີ້ແຫຼະເມື່ອກີ້. ເອົາ ບໍ່ເປັນຫຍັງ ເຮົາກໍບໍລິຫານທຶນຂຶ້ນໄປ ບໍລິຫານທຶນຂຶ້ນໄປ. ແນວໂນ້ມຂອງຕະຫຼາດ ໂອກາດຈະເປັນເທຣນຂາຂຶ້ນກໍມີ. ຕາມຊື້ຂຶ້ນອີກໜຶ່ງອໍເດີກ່ອນ ຕາມຊື້ຂາຂຶ້ນ. ຈັງຫວະນີ້ຕາມແນວໂນ້ມຂາຂຶ້ນ ຂຶ້ນໄປ. ນິ່ງ ຕະຫຼາດນິ່ງອີກແລ້ວ ຕະຫຼາດນິ່ງ ຢ່ານິ່ງ ຕະຫຼາດຢ່ານິ່ງ. ປ້າດ ຊິກັບຕົວລົງມາເອງເນາະ. ສັງເກດແນວໂນ້ມຂອງຕະຫຼາດ William Fractal ຍັງຊີ້ຢູ່ທາງລຸ່ມນີ້ MACD ຍັງຂະໜານກັນຂຶ້ນໄປ ກໍເລີຍຕາມຊື້ຂຶ້ນໄປຈັງຫວະນີ້. ປ້າດ ຕະຫຼາດມັນນິ່ງແດງ ໜ້ອຍດຽວ ໜ້ອຍດຽວ ຂຶ້ນໄປ ເອີບຂຶ້ນໄປ ເອີບຂຶ້ນໄປ ເອີບຂຶ້ນໄປກ່ອນ ເວັ້ນ ໂອເຄ ຈັດໄປ ຈັດໄປ. ນ້ອຍໆເລີຍເນາະ ຕະຫຼາດນ້ອຍໆເລີຍ ກໍຖືວ່າຍັງແນວໂນ້ມຍັງຂາຂຶ້ນຢູ່ ເພາະສະນັ້ນກໍຈະມີໂອກາດຕາມ ບໍລິຫານທຶນຂຶ້ນໄປຍາວສູງໜ້ອຍໜຶ່ງ ຫຼາຍໜ້ອຍໜຶ່ງ. William Fractal ຊີ້ທາງເທິງເນາະ ໂອ້ ແຮ່ງຂາຍເທລົງມາຈັງຫວະນີ້. ມາຈັງຫວະນີ້ຂໍຕາມຂາຍໜຶ່ງອໍເດີກ່ອນ. ໂອ້ ແຕ່ກໍສ່ຽງຢູ່ ແນວໂນ້ມຂາຂຶ້ນຢູ່. ຕາມ William Fractal ແລະ MACD ແນວຂອງເຂົາວ່າໂນ້ມລົງເນາະ. ແຮ່ງຂາຍທຸບລົງມາໄດ້ ແຮ່ງຂາຍທຸບລົງມາໄດ້ ໃກ້ຈະຫຼຸດໂຊນທີ່ເປັນເສັ້ນລາຄາແລ້ວ. ຖ້າຫຼຸດໂຊນທີ່ເປັນເສັ້ນລາຄາໄດ້ນີ້ ກໍຖືວ່າລົງມາງາມໆແລ້ວ ອໍເດີນີ້. ຫຼຸດລົງມາ ຫຼຸດລົງມາ ຕາມເທັກນິກເລີຍ William Fractal ແລະ MACD ງາມໆ ອໍເດີນີ້ງາມໆ ຈັດໄປ ໂອເຄ. ປິດຂາຍໃຫ້ກ່ອນ ຈັ່ງກັບຕົວຂຶ້ນໄປ. ຈັງຫວະນີ້ກໍງາມຢູ່. ມາ ກັບຕົວຂຶ້ນໄປອີກແລ້ວເນາະ ອໍເດີນີ້ນະ. ເຈີດລົງມາແລ້ວກັບຕົວຂຶ້ນໄປ ຢູ່ໃນໃຕ້ ຕິດເສັ້ນລາຄາໂຊນນີ້ເນາະ. ມາ ຈັງຫວະນີ້ຂໍຊື້ໜຶ່ງອໍເດີກ່ອນ ເນື່ອງຈາກວ່າມັນບໍ່ຫຼຸດເສັ້ນລາຄາເກົ່າ ເສັ້ນລາຄາທີ່ວ່າເຄີຍມີແຮງຊື້ເຂົ້າຈຸດນີ້ເນາະ. ແຮງຊື້ມີການຕ່ຳ ອາດຈະເປັນແນວຮັບໄດ້ເດ້ຈຸດນີ້ນີ້. ອາດ ບໍ່ມັກປານໃດເນາະ ຂຽວແດງ ຂຽວແດງນີ້. ຈວດຂຶ້ນໄປ ຈວດຂຶ້ນໄປ ຈວດຂຶ້ນໄປ. ມັນພະຍາຍາມຈະຕັດ MACD ພະຍາຍາມຈະຕັດ ແຕ່ຕັດບໍ່ໄດ້ ແລ້ວ William Fractal ກໍຊີ້ທາງລຸ່ມພ້ອມ. ບາດ ຄືຂຽວແດງ ຂຽວແດງເນາະ. ຂຶ້ນໄປໜ້ອຍໜຶ່ງກ່ອນ ໜ້ອຍໜຶ່ງກ່ອນ ຂຶ້ນໄປ ຂຶ້ນໄປ ຂຽວແດງ ຂຽວແດງ ໂອ້ຍ ບໍ່ມັກ ບໍ່ມັກເນາະ ຂຽວແດງ ຂຽວແດງນີ້ ກໍເກີນໄປເນາະ. ຂຽວແດງ ຂຽວແດງ ແລ້ວລົງແດງສຸດທ້າຍເສີຍ. ມາຂຶ້ນຈັງຫວະນີ້ເນາະ. ໂອ້ ແຮງຂາຍຮຸນແຮງເກີນຂະໜາດນີ້ ຕ້ອງຕາມເນາະ ຕ້ອງຕາມຂາຍ. ມັບຂາຍລົງມາອໍເດີໜຶ່ງ ຈາກວ່າແນວໂນ້ມແຮງຂາຍນີ້ຮຸນແຮງເກີນ MACD ຕັດລົງໄປ ຕ້ອງຂາຍຕາມຈັງຫວະນີ້ເນາະ. ລົງມາ ຖ້າບໍ່ຂາຍນີ້ບໍ່ວ່າແຫຼະ. ໂອ້ ແຕ່ກໍດີດແຮງເນາະ. ໂອ້ຍ ປາດ ລົງມາຍາວໆ ປານນັ້ນຍັງຈະຂຶ້ນໄປອີກ. ລົງມາກ່ອນ ລົງມາກ່ອນ ລົງມາກ່ອນ. ຈັງຫວະນີ້ ປາດ ຈັງຫວະ MACD ຕັດລົງມາແລ້ວ. ໂອ້ຍ ລົງມາກ່ອນ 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 ລົງມາ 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 ໜ້ອຍໜຶ່ງ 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 ລົງມາກ່ອນ ລົງມາກ່ອນ ລົງມາກ່ອນ. ໂອ້ ບໍ່ໄດ້ເນາະ ໜ້ອຍດຽວ. ທັງທີ່ມັນຫຼຸດແນວຮັບລົງມາແລ້ວເນາະ. ໂອ້ຍ ຫຼຸດແນວຮັບລົງມາແລ້ວ ຫຼຸດແນວຮັບລົງມາແລ້ວກໍຍັງຂຶ້ນໄປອີກ. ເຈົ້າ ຈັງຫວະນີ້ແນວໂນ້ມຍັງ ຂໍຂາຍຕາມແນວອໍເດີກ່ອນ ຈະວ່າຫຼຸດແນວຮັບລົງມາແລ້ວ. ຂຽວແດງ ຂຽວແດງອີກແລ້ວ ແດງນ້ອຍຊະ ວ່າຈັ່ງຊັ້ນນະ. ໂອ້ຍ MACD ນີ້ມັນແດງ ແດງ. ແຕ່ William Fractal ພັດມາຊີ້ທາງລຸ່ມເນາະ ວ່າຊິສະຫຼັບກັນຊ້ຳ. ຕະຫຼາດສະຫຼັບຊ້ຳທຸກຄົນເອີຍ. ຫຼຸດເສັ້ນລາຄາລົງມາແລ້ວ ຍັງມາສະຫຼັບເສີຍ. ໂອ້ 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 ຈັດໄປ ເອົາຕົວນີ້ນະ. ໂອ້ ຂຶ້ນໄປຈວດລົງມານະ. ຈັງຫວະນີ້ກໍຖືວ່າງາມ ງາມໃຫ້ ງາມໃຫ້. ມື້ນີ້ເຂົ້າງາມ ເຂົ້າງາມ. ໂອເຄ ກໍຖືວ່າມັນຈັດໃຫ້ເນາະ ງາມໆເລີຍ ແຕ່ວ່າແຮງຂາຍນີ້ ຄ່ອນຂ້າງວ່າຮຸນແຮງເກີນ. ຕາມຂາຍອີກໜຶ່ງອໍເດີ ມາ ແຮງຂາຍມັນຮຸນແຮງເກີນນະ ຕາມຂາຍອີກໜຶ່ງອໍເດີເນາະ. ແຕ່ວ່າຕາມແນວໂນ້ມຂອງຕະຫຼາດຢ່າງດຽວເນາະ. ອ້າຍ ມິນໆເມ ມິນເມຢູ່ ຕາມເສັ້ນລາຄາແລ້ວບໍ່ລົງມາຕໍ່ຊ້ຳ. ລົງມາຕໍ່ກ່ອນ ລົງມາຕໍ່ກ່ອນ ລົງມາຕໍ່ກ່ອນ. ຕິດເສັ້ນລາຄາເນາະ ອີກໜ້ອຍດຽວ. ປຶບ ແຮງຂາຍ ແຮງຂາຍ ອັບລົງມາ ແຮງຂາຍມາເດ້. ໂອ້ຍ ນິ່ງຊ້ຳເນາະ. ຄືນິ່ງຕິດຢູ່ນີ້ຊ້ຳແລ້ວ ນິ່ງຕິດນີ້ຊ້ຳ. ຈັງຫວະນີ້ຄືມັນນິ່ງຕິດຢູ່ນີ້ຊ້ຳ ໜ້ອຍດຽວນະ ເປັນໂດຈິນ້ອຍໆເນາະ. ຖືວ່າມັນຊິຫຼຸດເສັ້ນລາຄານີ້ມັນຄ່ອນຂ້າງຍາກ ເພາະສະນັ້ນ ອໍເດີນີ້ຕາມຊື້ໜຶ່ງອໍເດີເນາະ ຕາມຊື້ໜຶ່ງອໍເດີເນາະ. ບໍ່ຫຼຸດເສັ້ນລາຄາ ເກີດການກັບຕົວ ຫາມລົງໄດ໋ ຫາມລົງໄດ໋. ຂະໜາດນ້ອຍໆ ຂະໜາດນີ້ມັນຍັງລົງບໍ່ໄດ້ ເກີດແຮງກັບຕົວເປັນອິນເວີດສອງອໍເດີ. ຖືວ່າອໍເດີນີ້ມັນ ໂອ້ຍ ຂຽວແດງອີກແລ້ວ. ຢ່າເຮັດຈັ່ງຊັ້ນນາ ຢ່າເຮັດຈັ່ງຊັ້ນນາ. ຂຶ້ນໄປແມ້ ຂຶ້ນໄປແມ້. ໂອ້ຍ ລົງມາຊ້ຳ. ຈັງຫວະແນວນີ້ແຫຼະ ຈັງຫວະເສຍເງິນນະ. ລົງມາງາມໆ ແລ້ວກໍຍັງຂຶ້ນໄປ ແລ້ວກໍລົງມາຕໍ່. ມາ ຈັງຫວະນີ້ກໍຈະຫຼິ້ນໄຊເວຢູ່ນີ້ຊ້ຳເນາະ ຂຶ້ນໆລົງໆ ຂຶ້ນໆລົງໆ. ສຸດໂດຈິບໍ່? ສຸດໂດຈິມາບໍ່? ມາຊື້ໜຶ່ງອໍເດີກ່ອນ ສຸດໂດຈິ. ຖ້າວ່າຈົ່ງໃສ່ທາງເທິງນີ້ຕາມຊື້. ປາດ ວ່າຈະຫຼິ້ນໄຊເວຄືກັນນີ້ຊ້ຳ. ອໍ ເນື່ອງຈາກວ່າມັນຈົ່ງໃສ່ທາງເທິງໂດຈິ. ຂຶ້ນໄປ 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 ໃສ່ສຸດໂດຈິແລ້ວນີ້. ກໍລະນີຈົ່ງໃສ່ທາງເທິງນີ້ ມັນຈະຂຶ້ນໄປປິດໃສ່ທາງເທິງເນາະ. ນິ່ງໄວ້ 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 ນິ່ງ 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 ວິນ. ໂອເຄ ບໍ່ນິ່ງກໍຖືວ່າເສຍຫາຍ. ໃສ່ສຸດໂດຈິຕ້ອງມາຈັກບາດເດ້ເນາະ. ເກືອບໄປແລ້ວ ເກືອບໄປແລ້ວ. ກໍຖືວ່າຈັດໜັກຢູ່ເນາະ. ເຫັນໜ້າຈໍ ບໍ່ເຫັນໜ້າຈໍ ບໍ່ເຫັນໜ້າຈໍ. ອອກແລ້ວເຂົ້າໃໝ່ເດີ. ຂາຍລົງອໍເດີນີ້ເນາະ ຂາຍລົງ ຂາຍລົງ. ໂອ້ ອໍ ລັກສະນະມັນເທລະພັກ ເທລະພັກເນາະ. ອໍ ອາດຈະເປັນຈັງຫວະນີ້ອີກບໍ່ຈັກນີ້ ໜ້າຈະບໍ່ເປັນລະ. ຄ່ອຍໆລົງແບບນີ້ມີໂອກາດ. ອອກສາມເທື່ອແລ້ວຍັງບໍ່ໄດ້ອາຈານ. ຫຼາຍຄົນເຫັນບໍ່ໜ້າຈໍ? ໜ້າຈະເຫັນຢູ່ຕິ. ເອົາໂທລະສັບ ບໍ່ເຫັນ ໂອ້ ບໍ່ເຫັນ ອາຈານ ບໍ່ເຫັນ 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 ບໍ່ເຫັນ. ເຫັນແລ້ວ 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 ເຫັນແລ້ວ. ເປັນແບບເກົ່າອີກແລ້ວເນາະ ເປະແບບເກົ່າເລີຍທຸກຄົນ. ເທລົງມາແລ້ວ ລົງມາແລ້ວກໍກັບຕົວຂຶ້ນໄປ. ກັອບປີ້ຕະຫຼາດເກົ່າອີກແລ້ວນີ້. ຖ້າມັນລົງມານີ້ຕ້ອງຂາຍບາດນີ້ເນາະ. ກັອບປີ້ຕະຫຼາດເກົ່າ ກັອບປີ້ຕະຫຼາດເກົ່ານີ້. ມາ ຂໍຂາຍ. ປາດ ມັນຄືເປັນຈັ່ງຊີ້ເນາະ. ລົງງາມໆ ແລ້ວກໍດີດຂຶ້ນໄປ ລົງງາມໆ ແລ້ວກໍດີດຂຶ້ນໄປ. ມັນບໍ່ກັອບປີ້ແລ້ວບັດນີ້ ຂຶ້ນໄປແທ້ໆລະ. ເສຍຫາຍລະ ເສຍຫາຍລະ. ລົງມາແລ້ວກໍກັບຂຶ້ນໄປເລີຍບາດນີ້ເນາະ. ໂອ້ ຄືບໍ່ເປັນແບບເກົ່ານີ້ໃຫ້ແດ່. ນີ້ ອັນນີ້ກໍເທລົງມາແລ້ວກໍກັບຂຶ້ນໄປ ແລ້ວກໍປິດຂາຍ ແລ້ວກໍເທລົງມາອີກ. ແຈບໄປເນາະ ແຈບໄປເລີຍ. ໂອ້ຍ ຕ້ອງໄດ້ ບໍ່ໄດ້ຄູນເງິນຂຶ້ນໄປອີກແລ້ວບັດນີ້ ຈັງຫວະນີ້ນີ້. ບິດຄອຍຊ່ວງນີ້ມັນກະກຳລັງຊິໄຊເວກ່ອນເນາະ ເນື່ອງຈາກວ່າມັນຂາລົງ ເມື່ອຄືນນີ້ລົງແຮງໆ. ດິນສະຫຼັບ ຂໍຕາມສະຫຼັບເນາະ ຊື້ໜຶ່ງອໍເດີ ຕາມຕະຫຼາດສະຫຼັບ. ທຸກຄົນກໍເບິ່ງເນາະ ຖ້າວ່າເຂົ້າຕະຫຼາດບໍ່ໄດ້ກໍພັກກ່ອນກໍໄດ້ເນາະ. ຈັງຫວະນີ້ເພິ່ນຊິລົງມາອີກເນາະ. ຂຶ້ນໄປ ຂຶ້ນໄປ ຂຶ້ນໄປ. ຂະໜາດລົງມາຂະໜາດນີ້ຍັງກັບຂຶ້ນໄປໄດ້ນະ. ຊິຫຼິ້ນສະຫຼັບບໍ່ໄດ້ຕິ. ຂຶ້ນໄປກ່ອນ ຂຶ້ນໄປກ່ອນ ຂຶ້ນໄປກ່ອນ. ຫຼິ້ນສະຫຼັບໄປຈັກອໍເດີໜຶ່ງກ່ອນ ສະຫຼັບໄປຈັກອໍເດີໜຶ່ງກ່ອນ. ນິ່ງໄວ້ ນິ່ງໄວ້ ນິ່ງໄວ້ກໍດີ. ໂອກາດປິດຂາຍ ໂອກາດປິດຊື້ຫຼາຍ. ອີກ 3 ວິ ອຶດໃຈໄວ້ ອຶດໃຈໄວ້ ສອງ ໜຶ່ງ ສູນ ໂອເຄ. ຈັງຫວະງາມກໍງາມເດ້. ວິນແລ້ວກໍພາດ ວິນແລ້ວກໍພາດເນາະ ວິນແລ້ວກໍພາດ. ມັນຄ່ອນຂ້າງວ່າສະຫຼັບເກີນນະເນາະ ລົງໆ ຂຶ້ນໆ ຂຶ້ນໆ ລົງໆ ຢູ່. ມາທາງຍັງປິດເຕັມໄປໄຊນີ້ ໂອ້ ແຕ່ວ່າແຮງຂາຍນີ້ລົງເນາະ ຂາລົງ ຂາຍໜຶ່ງອໍເດີກ່ອນ ຕາມເທຣນໜຶ່ງດູ. ອ້າວ ໂອ້ຍ ຈັ່ງໃດເນາະ ປິດ ກົດບໍ່ໄດ້ຊ້ຳ ສະຫຼັບຊ້ຳເນາະ. ໂອ້ ຈັງຫວະນີ້ສະຫຼັບອີກແລ້ວ ສະຫຼັບອີກແລ້ວ. ຕາມຂາຍ ຕາມເທຣນເນາະ ດຽວນີ້ນະ. ສັງເກດ MACD ກໍຄ່ອນຂ້າງວ່າລົງມາຫຼາຍໆແລ້ວ. ປາດ ດຽວຕາມເທຣນບໍ່ໄດ້ເນາະ ສະຫຼັບຊ້ຳເນາະ ຕະຫຼາດສະຫຼັບ ສະຫຼັບແບບສະຫຼັບຂາລົງນະ ກໍຄ່ອນຂ້າງສ່ຽງຢູ່ນະ ສະຫຼັບຂາລົງແບບນີ້. ສະຫຼັບຂາລົງ ແຮງຊື້ດີດຂຶ້ນໄປບາດດຽວເລີຍ ຊື້ດີດຂຶ້ນໄປບາດດຽວເລີຍ. ຂາຂຶ້ນມາບໍ່? ຊື້ຂຶ້ນໜຶ່ງອໍເດີ ຈັດໄປອໍເດີນີ້ນະ. ລົງມາກະດີດຂຶ້ນໄດ້ ແຮງຊື້ນີ້ຜັກດັນໄດ້. ໂອ້ ຈຸດດີດນີ້ກໍຈຸດອັນຕະລາຍ ຂຶ້ນໄປ ເອີຍ ຈະລົງຕໍ່ອີກ. ສັງເກດເປັນພິນບາແລ້ວ ເອິບ ເອິບ ຂຶ້ນໄປ ແຮງຊື້ຂຶ້ນມາ ແຮງຊື້ເຂົ້າມາ ເຂົ້າມາໄດ້ແຮງຊື້. ຊ່ວງນີ້ມັນຊ່ວງແຮງຊື້ນະ ອິນເວີດໜຶ່ງອໍເດີ ເປັນພິນບາໜຶ່ງອໍເດີ ຢືນຢັນວ່າມັນຕ້ອງຂຶ້ນໄປ ຈັງຫວະນີ້ນະ. ນິ່ງໄວ້ກໍນິ່ງໄວ້ ນິ່ງໄວ້ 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 ປິ່ນກ່ອນ ໂອເຄ ບໍ່ໄດ້ເລີຍເນາະ. ຂຶ້ນໄປງາມໆ ແລ້ວຈະລົງມານີ້ກໍບໍ່ໄດ້ເລີຍ. ຍັງລົງມາອີກເນາະ ພະຍາຍາມຈະລົງເນາະ ພະຍາຍາມຈະລົງ ພະຍາຍາມຈະລົງແຕ່ລົງບໍ່ໄດ້ເນາະ. ມາ ພະຍາຍາມຈະລົງແຕ່ລົງບໍ່ໄດ້ ກໍຕ້ອງຈັດໄປຊື້ອີກໜຶ່ງອໍເດີ. ລົງບໍ່ໄດ້ເດ້ ລົງບໍ່ໄດ້ກໍຊື້ຕົວະ ລົງບໍ່ໄດ້ກໍກັບຂຶ້ນໄປ. ໄປ ວິນແຟກໂທ ສີ່ຕັ້ງເທິງ ຕາຍລະ ຕາຍລະ ຕາຍລະ. ຂຶ້ນໄປກ່ອນ ຂຶ້ນໄປກ່ອນ. ເຈົ້າວ່າມັນຕ່ຳເສັ້ນລາຄາແລ້ວກັບຕົວ ຕ່ຳເສັ້ນລາຄາແລ້ວກັບຕົວ. ຢ່ານິ່ງ ຢ່ານິ່ງ. ໜຶ່ງເດ້ ໜຶ່ງເດ້ ເອົ້າ ໜຶ່ງພັນໜຶ່ງລົງທາງລຸ່ມເນາະ. ດີດຂຶ້ນມາໄດ້ໄໝ? ດີດຂຶ້ນມາໄດ້ ດີດຂຶ້ນໄປ ຂຶ້ນໄປ ອີກໜ້ອຍໜຶ່ງ ຂຶ້ນໄປ ວິນ ໂອເຄ. ສັ່ງໄດ້ເນາະ ສັ່ງກາບໄດ້. ໂອເຄ ຕອນນີ້ກໍບວກມາທີ່ 76 ຫຼຽນແລ້ວເນາະ 76 ຫຼຽນ. ເຮົາຕັ້ງເປົ້າໄວ້ທີ່ 50 ຫຼຽນ ບວກມາ 76 ຫຼຽນ. ກໍຖືວ່າມີກຳໄລຕາມເປົ້າໝາຍ. ວິນສາມອໍເດີຕິດເນາະ ແຕ່ກໍມີພາດແດ່ ມີວິນແດ່ ບໍລິຫານທຶນຂຶ້ນໄປ. ນີ້ກໍວິນສາມອໍເດີຕິດ ແລ້ວກໍມາພາດສອງ ແລ້ວກໍວິນໜຶ່ງ ພາດສອງ ວິນໜຶ່ງ ແລ້ວກໍພາດສອງ ວິນສາມ ກໍມີກຳໄລຕາມເປົ້າໝາຍເນາະ. ຫຼາຍຄົນເຂົ້າມາກໍໜ້າຈະກຳໄລຕາມເປົ້າໝາຍ. ນີ້ກໍເປັນບົດຮຽນ ມື້ນີ້ກໍຖືວ່າຈະເອົາກຳໄລຕາມເປົ້າໝາຍປະມານນີ້ກ່ອນເນາະ. ໂອເຄ ເອົາ ໂຊກດີທຸກຄົນ.